ມົວເສີຍເມີຍຫຼົງລືມພະເຈົ້າ. ເວລາພົ້ນຜ່ານແລະຈະໂສກເສົ້າ ເພາະຊີວິດເຮົາແນ່ນອນບໍ່ໄດ້. ຢ່າມົວລັງເລໃຫ້ສິ້ນເວລາ ໂລກອັນນີ້ຈະແນ່ນອນຢູ່ໃສ? ຊີວິດໄຫຼຜ່ານດັ່ງນ້ຳລິນໄຫຼ ເມື່ອຜ່ານພົ້ນໄປໃສຈະແກ້ໄຂ? ພະອົງຊົງຮັກມະນຸດທຸກຄົນ ເຈັບປວດກໍທົນ ໂລຫິດຫຼັ່ງໄຫຼ ຍອມສິ້ນພະຊົນເພື່ອຄົນທັງຫຼາຍ ໄວ້ເປັນຄ່າໄຖ່ບາບເຮົາຫຼຸດຫາຍ. ຢາກມີຊີວິດເຖິງສຸກນິລັນ ຈົ່ງມາສຳພັນຮັບພະຜູ້ໄຖ່ ພະອົງຮັກທ່ານເໜືອກວ່າສິ່ງໃດ. ຮີບຕັດສິນໃຈຮັບເຊື່ອວັນນີ້. ພະອົງຊົງຮັກມະນຸດທຸກຄົນ ເຈັບປວດກໍທົນ ໂລຫິດຫຼັ່ງໄຫຼ. ຈະຂໍຖືໂອກາດນີ້ຂໍເຊີນທ່ານອາຈານ ດຣ. ສຸພັນ ພະຊົນເພື່ອຄົນທັງຫຼາຍ ໄວ້ເປັນຄ່າໄຖ່ບາບເຮົາຫຼຸດຫາຍ. ຢາກມີຊີວິດເຖິງສຸກນິລັນ ຈົ່ງມາສຳພັນຮັບພະຜູ້ໄຖ່ ພະອົງຮັກທ່ານເໜືອກວ່າສິ່ງໃດ. ຮີບຕັດສິນໃຈຮັບເຊື່ອວັນນີ້. ຮີບຕັດສິນໃຈຮັບເຊື່ອວັນນີ້ ແມ່ນບໍ່ພີ່ນ້ອງ? ບາງເທື່ອກໍບໍ່ໄດ້ຕັດສິນໃຈ. ໂອ້ຍ ການຕັດສິນໃຈນີ້ຄືມັນຍາກເອົາແທ້ວ່າເນາະ. ບໍ່ຕັດສິນໃຈມື້ນີ້ກໍບໍ່ໄດ້ເດ້ພີ່ນ້ອງເອີຍ. Good morning, brothers and sisters in Christ. So good to see you Wednesday morning, July 2nd. ສະບາຍດີພີ່ນ້ອງທີ່ຮັກແພງ, ດີໃຈທີ່ເຫັນພີ່ນ້ອງໃນເດືອນຈຸລາຍວັນທີ 2. ໂອ້ຍ ມັນຄືມາໄວແທ້ລະ, ບໍ່ທັນຍັງຮອດເດືອນຈຸລາຍລະ ວັນທີ 2. ແລ້ວກໍດີໃຈທີ່ເຫັນພີ່ນ້ອງຢູ່ກອງປະຊຸມຫຼວງໃນປີນີ້. ໄດ້ຮັບຂ່າວວ່າ 340 ກວ່າຄົນ. ສະບາຍດີອາຈານແສງດາວ, ສະບາຍດີສຸບິນ. ປີນີ້ກອງປະຊຸມຫຼວງທີ່ໂອກລາໂຮມາ ວັນສຸກ ວັນເສົາ ວັນອາທິດທີ່ຜ່ານມານີ້ ພວກເຮົາມີ 340 ປາຍຄົນ. ກະຂອບຄຸນພະເຈົ້າ ພວກເຮົາໄດ້ຮັບພະພອນຫຼາຍ ແລະກະຢາກແຈ້ງໃຫ້ພີ່ນ້ອງຮູ້ວ່າ ສຳລັບມື້ວັນສຸກ ວັນເສົາ ວັນອາທິດຈະມານີ້ ຂ້າພະເຈົ້າຈະໄດ້ໄປເທດສະໜາຢູ່ປະເທດແຄນາດາ. ດັ່ງນັ້ນ ຖ້າພີ່ນ້ອງຢູ່ແຖວແຄນາດາ ຢູ່ແຖວແຄນາດາ ກໍພີ່ນ້ອງກໍໄປຢ້ຽມຢາມໄດ້. ຂ້າພະເຈົ້າຈະໄປເທດສະໜາຢ້ຽມຢາມຢູ່ໃນໂບດ Salvation Army. So this coming weekend I will be in Canada. So preaching to a Salvation Army. I believe that they have a annual revival. So please be there in Toronto area. All right? But before we come to the service, we come to the Bible. Please bow your head and pray with me, will you? Let us pray. Father God, I just want to thank you so much for allowing me to come and serve you this morning. And thank you for everything went well at the ULSB conference in Oklahoma. I'm just about to travel again next couple of days to Canada. Father God, be with me, bless me, allow me to share your love, your word to those people, Father God. Thank you for this time gather together, just about to learn your word, Father. Bless us. Allow us to learn and adapt to our life, Father. And I pray this pray in the name of your Son, Jesus Christ. Amen. Amen. All right, brother, I don't have much people on the board, but open your Bible to the book of Acts, brand new chapter, chapter 3, verse 1 up to verse 5. Today, just a little bit long, but and I don't wanna explain too long. ການຕອນເຊົ້າມື້ນີ້ໃຫ້ທ່ານທັງຫຼາຍເປີດໄປໃນພະທຳກິດຈະການ ບົດທີ 3 ຊຶ່ງເປັນບົດໃໝ່ໆ ຈາກຂໍ້ 1 ເຖິງຂໍ້ທີ 5. ສະບາຍດີ ອ້າຍແສງວັນ. ອ້າຍແສງວັນເຂົ້າມາເປັນມື້ນີ້ ມື້ນີ້ບໍ່ຫຼາຍຄົນ ພີ່ນ້ອງໄປໃສໝົດ ພີ່ນ້ອງເມື່ອຍບໍ່? ດັ່ງນັ້ນ ຂ້າພະເຈົ້າຂໍອ່ານພາສາລາວ. I want to read only Lao, but I want you to read your own English because I don't have much English audience at the present time. ຂ້າພະເຈົ້າຂໍອ່ານພາສາລາວດັ່ງນີ້ ເພາະວ່າບໍ່ມີຄົນທີ່ເວົ້າພາສາອັງກິດເຂົ້າມາຫຼາຍໃນເວລານີ້. ພາສາລາວວ່າດັ່ງນີ້ ກິດຈະການບົດ 3 ຂໍ້ 1 ວ່າ ຝ່າຍເປໂຕກັບໂຍຮັນກຳລັງຈະຂຶ້ນໄປບໍລິເວນພະວິຫານ ເປັນຍາມອ້ອນວອນ ຄືເວລາ 9 ໂມງ. ແລ້ວພວກເຮົາຈະວ່າກັນອີກວ່າເປັນເລື່ອງອັນໃດກັນແທ້. ມີຊາຍຄົນໜຶ່ງ ຊາຍຄົນໜຶ່ງ ຄຳວ່າລາວເປັນງ່ອຍ ເປັນງ່ອຍນີ້ກໍມັນແຕກຕ່າງຫຍັງກັບເປັນລ່ອຍບໍ່? ແຕ່ວ່າພາສາອັງກິດບອກວ່າຂາເສັງ lame man ເປັນຄົນຂາເສັງ ເປັນມາແຕ່ທ້ອງແມ່ ຊຶ່ງເຂົາເຄີຍຫາມມາວາງໄວ້ທຸກວັນທີ່ຮິມປະຕູບໍລິເວນພະວິຫານ ຊຶ່ງມີຊື່ວ່າ ປະຕູນັ້ນມີຊື່ວ່າປະຕູງາມ ເພື່ອໃຫ້ຂໍທານຈາກຄົນທີ່ເຂົ້າໄປໃນບໍລິເວນພະວິຫານ. ແຕ່ເມື່ອຄົນນັ້ນໄດ້ເຫັນເປໂຕກັບໂຍຮັນຈະເຂົ້າໄປໃນບໍລິເວນພະວິຫານ ກໍຂໍທານ. ຝ່າຍເປໂຕກັບໂຍຮັນກໍຫຼຽວເບິ່ງ ພາສາລາວວ່າເພັ່ງເບິ່ງ ເພັ່ງເບິ່ງ. ຂ້າພະເຈົ້າກໍເຂົ້າໃຈຍາກໜ້ອຍໜຶ່ງວ່າ ຖ້າວ່າພາສາພື້ນບ້ານ ຂ້າພະເຈົ້າວ່າງວາກໜ້າເບິ່ງ ຫຼຽວໜ້າເບິ່ງຄົນນັ້ນ ແລະບອກວ່າ ຈົ່ງເບິ່ງເຮົາ. ອ້າວ ຄົນຂໍທານໄດ້ຍິນແລ້ວກໍ ແລະຄົນນັ້ນກໍລໍເບິ່ງນະ ນຶກໃນໃຈວ່າຈະໄດ້ຮັບສິ່ງໃດສິ່ງໜຶ່ງຈາກທ່ານ. ວ່າຂ້າພະເຈົ້າຂໍອະທິບາຍດັ່ງນີ້ ພີ່ນ້ອງທີ່ຮັກແພງ. ກັບຄືນໄປຂໍ້ທີ 1. Let's go back to verse 1. Let me interpret for you verse 1. The Jewish observe three times of prayer per day. The morning, 9 a.m., and afternoon, 3 p.m., and after that, in the evening, by the sunset. At these times, the devout Jews and Gentiles who believe in God often would go to the temple to pray. ພາສາລາວແປວ່າດັ່ງນີ້ ຄົນຢິວ ຄຣິສຕຽນຢິວ ຈະອ້ອນວອນມື້ໜຶ່ງສາມເທື່ອ ຄືຕອນເຊົ້າເວລາ 9 ໂມງ ແລະຕອນທ່ຽງ ຕອນຫຼັງຈາກທ່ຽງໄປເວລາ 3 ໂມງແລງ ແລະຫຼັງຈາກນັ້ນກໍອ້ອນວອນກ່ອນຕາເວັນຈະຕົກດິນ. ສະນັ້ນ ຄົນຢິວໄດ້ຖວາຍຕົນເອງ ແລະພວກເຈນທາວຖວາຍຕົນເອງ ພວກທີ່ເຊື່ອພະເຈົ້ານະ ໄດ້ໄປອ້ອນວອນ ຍ່າງໄປໂບດ ຍ່າງໄປເທມເປິນ ມື້ໜຶ່ງຕັ້ງສາມເທື່ອ. ອາຈານແສງດາວ ໜ້າຄິດເນາະອາຈານ. ເຂົາເຈົ້າຍ່າງໄປໂບດມື້ໜຶ່ງສາມເທື່ອ ແຕ່ເຂົ້າໃຈວ່າໃນສະໄໝນັ້ນເຂົາເຈົ້າຄືຊິບໍ່ໄດ້ເຮັດການຄືສະໄໝນີ້ດອກ. ຄັນຖ້າເຮັດການຄືສະໄໝນີ້ໄປບໍ່ໄດ້. ດັ່ງນັ້ນຫັ້ນນະ ພວກມີບາງພວກບາງກຸ່ມຄຣິສຕຽນເນາະ ພີ່ນ້ອງທີ່ຮັກແພງ ໂດຍສະເພາະແລ້ວຄຣິສຕຽນຢິວເຂົາເຈົ້ານະ ເຂົາເຈົ້າຈະອ້ອນວອນ ເອົາຜ້າໄປອ້ອນວອນຢູ່ໃນບ່ອນເຮັດວຽກເຮັດການເຂົາເຈົ້າມື້ໜຶ່ງສາມເທື່ອນັ້ນນະ. ແຕ່ວ່າຄັນຖ້າຄຣິສຕຽນເຮົາອ້ອນວອນມື້ໜຶ່ງສາມເທື່ອກໍດີໄດ໋ພີ່ນ້ອງ. ອ້ອນວອນຄືມື້ໜຶ່ງຕື່ນເຊົ້າມາອ້ອນວອນຂອບຄຸນພະເຈົ້າມີຊີວິດຢູ່, ຕອນສວາຍກິນເຂົ້າແລງ ຕອນສວາຍກິນເຂົ້າສວາຍ ຂອບຄຸນພະເຈົ້າ ແລະ ຕອນກ່ອນຈະນອນກໍອ້ອນວອນອີກເທື່ອໜຶ່ງ ເປັນສາມເທື່ອຄືກັນໄດ໋ພີ່ນ້ອງ ຖ້າພີ່ນ້ອງເຮັດແນວນີ້ໄດ້ຫັ້ນນະ. So if we can, we say, pray about three times per day. When you first wake up, and first time you pray, and second you pray for your lunch, and third time you pray before your bed. We can still do that, brothers and sisters. Okay, Peter and John were going to the temple for the 3 o'clock prayer. ພີ່ນ້ອງທີ່ຮັກແພງ ສັງເກດ ພາສານີ້ບອກວ່າ ເພິ່ນໄປອ້ອນວອນໃນເວລາ 3 ໂມງແລງ, ແຕ່ພາສາອັງກິດໄດ້ເວົ້າວ່າ ninth hour ເປັນໝາຍຄວາມວ່າເປັນຊົ່ວໂມງທີ 9 ຂອງຕອນເຊົ້າ. ຊົ່ວໂມງທີ 9 ຂອງເຊົ້າ ໝາຍຄວາມວ່າ ຖ້ານັບຕັ້ງແຕ່ວ່າ 6 ໂມງໄປເດ້ 7 8 9 10 11 12 1 2 ໝາຍຄວາມວ່າເປັນຊົ່ວໂມງທີ 9 3 ໂມງນັບ ໝາຍຄວາມວ່າເປັນຊົ່ວໂມງທີ 9 ຂອງວັນໃໝ່. ດັ່ງນັ້ນ ເພິ່ນໄປຊົ່ວໂມງທີ 9. Note, the Peter and John were still living for the most part as obedient Jews, keeping the appointment time of prayer. ເປໂຕກັບໂຢຮັນນີ້ນະ ເຄັ່ງຄັດ ເຂົ້າໃຈວ່າທຸກໆ 3 ຊົ່ວໂມງຫັ້ນນະ ຕອນນີ້ ທຸກໆ 9 ໂມງ 3 ໂມງ ແລະ ຊົ່ວໂມງຕໍ່ໄປຫັ້ນນະ ໝາຍຄວາມວ່າຈະຕ້ອງມີ appointment ກັບພະເຈົ້າ ໝາຍຄວາມວ່ານັດພົບກັບພະເຈົ້າ ໄປເວົ້າກັບພະເຈົ້າ ເພິ່ນຈຶ່ງໄປ. They now a significant different mission. ແຕ່ມາເວລານີ້ຫັ້ນນະພີ່ນ້ອງ ກໍໄດ້ໄປພົບເຫດການທີ່ກຳລັງຈະເກີດຂຶ້ນໃນຂໍ້ທີ 2. ມີຊາຍຄົນໜຶ່ງເປັນງ່ອຍ ຊາຍຄົນນີ້ນະມາຂໍທານ. ຂ້າພະເຈົ້າຂໍອະທິບາຍດັ່ງນີ້ ຂໍ້ 2 ວ່າດັ່ງນີ້ The beggar would often wait in the place they will have the most of traffic, such as long as the road near the city, or as here, people enter the temple, the beautiful gate. ຊັ້ນພີ່ນ້ອງທີ່ຮັກແພງ ພວກຄົນຂໍທານມັກຈະພາກັນໄປລໍຖ້າທີ່ປະຕູ ທີ່ທາງປະຕູເຂົ້າໃນພະວິຫານ ເພາະວ່າປະຕູນີ້ເປັນປະຕູທີ່ຄົນເຂົ້າຫຼາຍ ຄົນຂໍທານກໍສະຫຼາດເຂົ້າໄປນັ່ງຢູ່ບ່ອນນີ້ເພື່ອຈະຂໍທານ. The beautiful gates was one the favor entrance into the temple. So many people pass through to this way to worship and pray. ປະຕູງາມນີ້ນະ ຄົນສ່ວນຫຼາຍໄດ້ເຂົ້າໄປໃນພະວິຫານຜ່ານທາງປະຕູນີ້ ເພື່ອໄປຂາບໄຫວ້ນະມັດສະການ ແລະ ໄປອ້ອນວອນ. Since giving money to the beggar was considered praiseworthy in Jewish religions. Let me repeat again. Giving money to the beggar was considered praiseworthy in the Jewish religions. The layman wisely has himself placed where he could catch the almsgivers headed to the bold temple to pray and worship. ໃນສັງຄົມຄົນຢິວຖືວ່າການເອົາໃຫ້ທານແກ່ຄົນຍາກຈົນ, ຄົນຂາແສ້ງ, ຄົນຕາບອດ, ຄົນພິການພວກນີ້ນະ ຖືວ່າເປັນການສັນລະເສີນພະເຈົ້າຢ່າງສູງ. ດັ່ງນັ້ນ ພວກຂໍທານກໍສະຫຼາດຈຶ່ງພາກັນມາບ່ອນນີ້ເພື່ອຂໍເງິນກັບພວກທີ່ມີໃຈບຸນ. ສະຫຼາດ. ຂໍ້ທີ 3 ແຕ່ເມື່ອຄົນນັ້ນເຫັນເປໂຕກັບໂຢຮັນຈຶ່ງວ່າ ໂອ້ຍ ເປໂຕເອີຍ ໂຢຮັນເອີຍ ຂ້ານ້ອຍຂໍເງິນແດ່ ຂ້ານ້ອຍຂໍແດ່ ຂ້ານ້ອຍຂໍແດ່ ຂ້ານ້ອຍຢາກໄດ້ເງິນໄປຊື້ເຂົ້າປາອາຫານການກິນ ຈັ່ງໃດກໍວ່າໄປ. So when the beggar saw Peter and John, they raised their voice, "Mercy on me, I need some money to buy food, to buy clothes, whatever I wanna say." Verse 3 and verse 4, and Peter stopped, turned his face, looking at the lame man. ສະນັ້ນຂໍ້ 4 ນີ້ນະ ໝາຍຄວາມວ່າ ເປໂຕກັບໂຢຮັນກຳລັງຍ່າງໄປ ຈຶ່ງຢຸດ ແລະ ຫຼຽວໜ້າເບິ່ງຄົນຂໍທານຜູ້ນັ້ນ. And they beginning to say ແລະ ກໍເວົ້າວ່າ "Look at us." ແລະ ເວົ້າວ່າ ຈົ່ງເບິ່ງພວກເຮົາ. ແລະ ຊາຍຂໍທານຜູ້ນັ້ນກໍຫຼຽວເບິ່ງ ຄິດໃນໃຈວ່າ ເອີ ມື້ນີ້ຕ້ອງໄດ້ອັນໃດອັນໜຶ່ງ ຕ້ອງໄດ້ເງິນຫຼາຍ ເພາະເພິ່ນເວົ້າປານນີ້. ພີ່ນ້ອງທີ່ຮັກແພງ, ຂ້າພະເຈົ້າຂໍຈົບບົດຮຽນຕົວນີ້ໄວ້ບ່ອນນີ້ກ່ອນວ່າ ເປໂຕກັບໂຢຮັນ ຈະເອົາຫຍັງໃຫ້ຂໍທານຜູ້ນີ້? ລາວມາຂໍເງິນ. ບໍ່ຮູ້ວ່າເປໂຕກັບໂຢຮັນຈະໃຫ້ເງິນລາວຫຼາຍປານໃດ. ພວກເຮົາຈະເວົ້າກັນໃນວັນພຸດຕໍ່ໄປ. ແຕ່ພີ່ນ້ອງທີ່ຮັກແພງ, ຕອນເຊົ້າວັນນີ້ ຫວັງໃຈວ່າພີ່ນ້ອງຈະໄດ້ຮັບບົດຮຽນອັນດີ, ເພາະວ່າໃນທ່າມກາງທີ່ພວກເຮົາໄປເຮັດວຽກພະເຈົ້າ, ທ່າມກາງພວກທີ່ເຮົາໄປໂບດ, ທ່າມກາງທີ່ພວກເຮົາໄປໃສກໍຕາມ ພີ່ນ້ອງ, ຖານະເຮົາເປັນຜູ້ຮັບໃຊ້ພະເຈົ້າຫັ້ນນະ, ອາດຈະມີຄົນມາຂໍທານເຮົາ, ອາດຈະມີຄົນຂໍໃຫ້ເຮົາຊ່ອຍ. ດັ່ງນັ້ນ ພີ່ນ້ອງທີ່ຮັກແພງ, ເຮົາຈະຊ່ອຍເພິ່ນໄດ້ຢ່າງໃດ? ເຮົາຈະເບິ່ງຕໍ່ໄປໃນມື້ວັນພຸດໜ້າ. Will you bow your head and pray with me? ຂ້າແຕ່ພະເຈົ້າພະບິດາ, ເປໂຕກັບໂຢຮັນເຄັ່ງຄັດໃນການອ້ອນວອນໃນການນະມັດສະການ. ເພິ່ນໄດ້ທ່ຽວໄປອ້ອນວອນນະມັດສະການພະອົງເຈົ້າທີ່ພະວິຫານເປັນປະຈຳ. ແຕ່ມາຕອນນີ້ ມີຄົນຂໍທານມາຂໍນຳເພິ່ນ. ຂ້າແຕ່ພະເຈົ້າ, ເປໂຕກັບໂຢຮັນບອກໃຫ້ຄົນຂໍທານເບິ່ງເພິ່ນ. ພວກຂ້ານ້ອຍບໍ່ຮູ້ວ່າຕໍ່ໄປນັ້ນ ເພິ່ນຈະເອົາສິ່ງໃດໃຫ້ແກ່ຄົນຂໍທານນັ້ນ. ຂ້າແຕ່ພະເຈົ້າ, ຂອບຄຸນພະອົງເຈົ້າສຳລັບຕອນເຊົ້າວັນນີ້ທີ່ພວກຂ້ານ້ອຍໄດ້ມີໂອກາດໄດ້ຮຽນພະຄຳພີນຳກັນ. ຂໍຊົງນຳພວກຂ້ານ້ອຍ, ອວຍພອນພວກຂ້ານ້ອຍ, ໃຫ້ພວກຂ້ານ້ອຍໄດ້ເຂົ້າໃຈໃນເລື່ອງນີ້ເທີ້ນ. ຂ້ານ້ອຍທັງຫຼາຍຈຶ່ງອ້ອນວອນດ້ວຍຄວາມເຊື່ອ ແລະ ຄວາມໄວ້ວາງໃຈໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. God bless you, brothers and sisters. I will see you next Wednesday. Bye bye.